ບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບຮອບວັນທັນເຫດການໃນຕອນທ່ຽງຂອງວັນພຸດ ວັນທີ 1 ເດືອນກຸມພາ ປີ 2017 ເຊິ່ງພວກເຮົາຈະນຳເອົາເລື່ອງລາວ ແລະ ກໍເຫດການຕ່າງໆທີ່ວ່າເກີດຂຶ້ນມານຳສະເໜີໃຫ້ກັບທຸກທ່ານໄດ້ຮັບຊົມກັນ. ມາຕິດຕາມສຳລັບເລື່ອງລາວທີ່ວ່າເກີດຂຶ້ນພາຍໃນບ້ານຂອງເຮົາກັນກ່ອນ, ກໍຖືວ່າເປັນການຂະຫຍາຍການບໍລິການໃຫ້ກັບພໍ່ແມ່ປະຊາຊົນອີກຫຼາຍໆຄົນ, ໂດຍສະເພາະແມ່ນສຸວັນນີໂຮມເຊັນເຕີ ລ່າສຸດກໍໄດ້ມີການໄປເປີດສາຂາໃໝ່ອີກໜຶ່ງສາຂາ ຢູ່ທີ່ເສັ້ນທາງ 450 ປີ. ໃນວັນທີ 30 ມັງກອນທີ່ຜ່ານມາ, ບໍລິສັດສຸວັນນີໂຮມເຊັນເຕີມະຫາຊົນ ໄດ້ຈັດພິທີເປີດສາຂາໃໝ່ຢູ່ທີ່ບ້ານໂຊກໃຫຍ່ ບໍລິເວນເສັ້ນທາງ 450 ປີ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີຄະນະຜູ້ບໍລິຫານ, ພະນັກງານ ແລະ ກໍລູກຄ້າ, ລວມທັງແຂກທີ່ວ່າຖືກເຊີນເຂົ້າຮ່ວມພາຍໃນງານເປັນຈຳນວນຫຼວງຫຼາຍ. ແລະ ໃນໂອກາດດັ່ງກ່າວນີ້, ທ່ານ ວັດດານາ ສຸຂະບັນດິດ ເຊິ່ງເປັນຮອງປະທານສະພາຜູ້ບໍລິຫານອຳນວຍການໃຫຍ່ບໍລິສັດສຸວັນນີໂຮມເຊັນເຕີມະຫາຊົນ ກໍໄດ້ກ່າວວ່າ, ສຳລັບສາຂາດັ່ງກ່າວນີ້ແມ່ນເປັນສາຂາທີ 5 ຕັ້ງຢູ່ໃນນະຄອນຫຼວງວຽງຈັນ, ມີພື້ນທີ່ໃນການວາງສະແດງສິນຄ້າກວ້າງຂວາງຫຼາຍກວ່າ 12,000 ຕາແມັດ ແລະ ກໍໝັ້ນໃຈວ່າຈະຊ່ວຍໃຫ້ຍອດຂາຍນີ້ເພີ່ມຂຶ້ນຫຼາຍກວ່າ 20 ສ່ວນຮ້ອຍ. ຂະນະດຽວກັນ, ຢູ່ສາຂາປາກເຊ ແຂວງຈຳປາສັກ ແລະ ກໍສາຂາປາກຊັນ ແຂວງບໍລິຄຳໄຊ ແມ່ນພວມຢູ່ລະຫວ່າງການກໍ່ສ້າງ ແລະ ຄາດວ່າຈະສຳເລັດ ແລະ ກໍເປີດໃຫ້ບໍລິການພາຍໃນປີນີ້. ນອກນີ້, ບໍລິສັດສຸວັນນີຍັງໄດ້ມີການມອບເຄື່ອງຊ່ວຍເຫຼືອໃຫ້ກັບເກົ້າພາກສ່ວນ ກໍຄື ຫ້ອງການບ້ານໂຊກໃຫຍ່, ໂຮງຮຽນປະຖົມບ້ານໂຊກໃຫຍ່, ຫ້ອງການບ້ານໂຊກນ້ອຍ, ໂຮງຮຽນປະຖົມບ້ານໂຊກນ້ອຍ, ຫ້ອງການບ້ານໂພນທອງ, ໂຮງຮຽນໂພນທອງ, ຫ້ອງການບ້ານນາບຽນ, ໂຮງຮຽນບ້ານນາບຽນ ແລະ ກໍໂຮງຮຽນທະຫານເສຍອົງຄະ 0489 ແລະ ກໍພິເສດໃນຕອນຄ່ຳຂອງມື້ດຽວກັນ ກໍໄດ້ມີການຈັດເປັນງານຄອນເສີດທີ່ວ່າບໍ່ເສຍຄ່າໃຫ້ຫຼາຍໆຄົນໄດ້ຮ່ວມເຂົ້າຊົມ, ໂດຍໄດ້ມີການເຊີນເອົານັກຮ້ອງທີ່ມີຊື່ສຽງຈາກປະເທດລາວ ເປັນຕົ້ນກໍແມ່ນ ມິນີ ແອງເຈິລ ແລະ ກໍສັກ ວົງເຊວ ພ້ອມນັກຮ້ອງທີ່ມີຊື່ສຽງຈາກປະເທດໄທ ເປັນຕົ້ນກໍແມ່ນ ຈ໊ະ ອາສະຫຍາມ ທີ່ວ່າມາສ້າງສີສັນຄວາມມ່ວນຊື່ນໃຫ້ລູກຄ້າ ແລະ ກໍຜູ້ທີ່ວ່າເຂົ້າຊົມໄດ້ເປັນຢ່າງດີ. ສຳລັບສຸວັນນີໂຮມເຊັນເຕີມະຫາຊົນສາຂາເປີດໃໝ່ ກໍຄືຢູ່ທີ່ບ້ານໂຊກໃຫຍ່ ບໍລິເວນເສັ້ນທາງ 450 ປີນີ້ ມີເນື້ອທີ່ກວ້າງຂວາງ, ພາຍໃນມີການຕົກແຕ່ງຢ່າງສວຍງາມ ແລະ ກໍທັນສະໄໝ. ສະນັ້ນແລ້ວ ທ່ານໃດທີ່ວ່າສົນໃຈຢາກຈະໄປຮ່ວມຊອກຊື້ ໂດຍສະເພາະກໍແມ່ນອຸປະກອນຕ່າງໆ, ບໍ່ວ່າຈະເປັນເລື່ອງຂອງອຸປະກອນທີ່ວ່າໃຊ້ພາຍໃນເຮືອນຕ່າງໆ ບໍ່ແບບນີ້ ເລື່ອງຂອງສຸຂະພັນຕ່າງໆ ກໍສາມາດທີ່ຈະໄປເບິ່ງໄດ້ກັບສຸວັນນີໂຮມເຊັນເຕີສາຂາໃໝ່ ຢູ່ບໍລິເວນເສັ້ນທາງ 450 ປີນັ້ນເອງ. ຕອນນີ້ພວກເຮົາຈະໃຫ້ທຸກທ່ານໄປພັກກັນກ່ອນ, ໄລຍະຕໍ່ໄປກໍຈະມາຕິດຕາມສຳລັບສະຖານະການທີ່ເກີດຂຶ້ນຢູ່ທີ່ຕ່າງປະເທດ.